ເຈົ້າຈະກົ້ມໜ້າ ບໍ່ເປັນຫຍັງດອກ. ເຮົາກິນແຕ່ເຮົາໄປລ້ຽງງົວລ້ຽງຄວາຍ ກິນກັບທີ່ແຫຼະ ກິນນຳ ເຫື່ອໄຫຼໄຄຍ້ອຍໄປນຳ ບາງເທື່ອຝົນຕົກຟ້າຮ້ອງກໍກິນຕາກຝົນ. ແຕ່ງການຂ້ອຍຢາກກິນຜູ້ດຽວໄປແລ້ວ. ໂອ້ ບໍ່ໄດ້ເລີຍ ຕີກັນໄດ້ນັ້ນເນາະ ຫິວເຂົ້ານັ້ນ. ເປັນຫຍັງວະ? ມັນເພິ່ນກໍ່ສ້າງຢູ່ນີ້ນະ. ມາ ມາ ພີ່ນ້ອງມາ ພໍ້ກັນຊ່ວງແລງ ໆ ເພື່ອນກໍຕ້ອງເວົ້າໄດ້ບໍ່ໄດ້ເນາະ ແຮງເມື່ອຍແຮງກິນເຂົ້າແຊບ. ແມ່ນ ເຈົ້າກໍຢ່າຄຸຍຫຼາຍກວ່າ ຍັງເບິດໄວນີ້ເນາະ ຄຳໃຫຍ່ແທ້. ບອກບໍ່ທັນແລ້ວຕອນນີ້. ຄົນຢູ່ພີ້ເອົາໄປພຸ້ນເຈົ້າກັນເນາະ. ມັນເຂົ້າຢູ່ດົງຢູ່ປ່າແຊບເນາະ. ໂອ້ຍ. ມັນບໍ່ໃສ່ຈານ ມັນກໍຂຶ້ນໄວ້. ແມ່ນ. ບອກໝູ່ໃຫ້ຄຸຍຫຼາຍ. ບໍ່ ມັນຕິດມາ. ຮະ ເພິ່ນເນາະ. ຜັກໄດ້ລຸງກິນ. ຮະ? ຜັກ. ຫຶ ມີຫຍັງກໍຊ່າງນະ ຜັກຫໍ່ຊີ້ນຄືເກົ່ານະ. ມັນລຸກທຸ່ງ ຂ້ານອນມຸງສີຊາຍ. ເອີ ຊິແມ່ນອາລົມດີເນາະ. ອ່ະເນາະພີ່ເນາະ ຕັດພາບມາບັດນີ້ ລຸງໜວດກຳລັງຫາອັນ ພົດໄມ້ພັດຕອກ ອັນກຳລັງຊິມາຕຽມປູພາເຂົ້າພານ້ຳ ກິນເຂົ້າກິນນ້ຳກັນກ່ອນເດີພີ່ນ້ອງເດີ. ເອົາ ພີ່ນ້ອງເອີຍ ອ່ະ ສະບາຍດີເດີລຸງໜວດເດີ. ໂດຍ ສະບາຍດີເນາະ. ໂດຍ ຕັດພາບມາບັດທີນີ້ພີ່ນ້ອງເອີຍ ຢູ່ເມືອງເຊໂປນ ແຂວງສະຫວັນນະເຂດ. ໄປກວດນ້ຳ ມັນບໍ່ໄດ້ມາຈາກໂຮງງານເດ້. ໂດຍ ມາຈາກລົດຕົກ. ໂອ້ ຕົກລົດ ມັນຕົກລົດເນາະ. ພໍດີວ່າທາງລຸງເຮີມພີ່ນ້ອງເນາະ ແລ້ວກະລຸງໜວດ ບ່າວໄລພີ່ນ້ອງເອີຍ ສາມໜຸ່ມພີ່ນ້ອງເອີຍເນາະ ເພິ່ນວ່າ ຄົນດຽວຫົວຫາຍ ສອງຄົນເພື່ອນຕາຍ ສາມຄົນສະບາຍ ວ່າຊັ້ນວ່າ ກໍເລີຍພາກັນເດີນທາງຂຶ້ນມາ ສາມໜຸ່ມສາມຄົນພີ່ນ້ອງເອີຍ. ມື້ນີ້ກໍໄດ້ມາທາງລຸງໜວດແດ່ ລຸງເຮີມພີ່ນ້ອງເນາະ ແລ້ວກໍບ່າວໄລພີ່ນ້ອງເອີຍ ພາກັນສັນຈອນມາພີ່ນ້ອງເນາະ ໂດຍ ມໍເຕີໄຊພີ່ນ້ອງເອີຍ ຫຼືວ່າລົດຈັກເຮົານີ້ແຫຼະພີ່ນ້ອງເນາະ. ລຸງໜວດ ແລ້ວກະລຸງເຮີມ ແລ້ວກະບ່າວໄລພີ່ນ້ອງເອີຍ ພາລຸຍ ສົມຊື່ສຽງລຽງນາມຢູ່ດອກ. ບັດທີນີ້ກໍໄດ້ມາຮອດເມືອງເຊໂປນ ຢຽບລົດຂຶ້ນມາຕັ້ງແຕ່ພະລານໄຊມາຮອດພີ້ກະ ຄັ້ງແລກລຸງໜວດ ຄ່ອຍຄ່ຳລົງແລງ ລຸງກໍເປັນຄັ້ງແລກທີ່ຂຶ້ນ ລົດຈັກລຸຍ. ແມ່ນ ເຊໂປນ ພີ່ນ້ອງເອີຍ. ຕັ້ງແຕ່ເຮັດຢູທູບມານີ້ກະເກືອບ 3 ປີ ເຂົ້າປີທີ 3 ແລ້ວພີ່ນ້ອງເອີຍ. ມີປີນີ້ແຫຼະ ຫັກແລ້ວນະລຸງໜວດ ຕົ້ນນະ ຕົ້ນນຳເຈົ້າ ຫຼັງເຈົ້ານະ ເອົາໄວ້ນັ່ງ ເອົາໄວ້ນັ່ງ ບໍ່ແມ່ນຫຍັງດອກ ມັນ ເອີ ໄວ້ນັ່ງ ນັ້ນແຫຼະ ເອີ ຢ້ຽມ ນັ້ນແຫຼະ ເອີ ກິນເຂົ້າກິນນ້ຳ. ບໍ່ ມັນບໍ່ແມ່ນຕົ້ນເປັນເງິນເປັນທອງໄປສັງດອກອັນນັ້ນນະ. ໂດຍ ອ່ະເນາະພີ່ເນາະ ກຳລັງຊິກິນເຂົ້າກ່ອນເດີນທາງກັນຕໍ່ພີ່ນ້ອງເອີຍ. ຫາຮົ່ມກະຍາກ ໄດ້ລວກຈິ້ມ ແລ້ວກະລາບເນາະພີ່ເນາະ. ເຂົ້າໜຽວນຳແດ່ພີ່ນ້ອງເອີຍ ກິນແບບຕາມມີຕາມເກີດໄດ້ ບໍ່ຕ້ອງວ່າກິນອີ່ຫຍັງເດ້ ດູດາໝາເຮົາເດ້ພີ່ນ້ອງເອີຍ. ແບບນີ້ປົກກະຕິລຸງໜວດເຮັດ ເຮົາເຫັນແບບສະໄໝໄປລ້ຽງງົວເດ້. ໂດຍ ລ້ຽງງົວໂຄກບໍ່? ແມ່ນ. ຄັກໄດ໋ເນາະລຸງໜວດເນາະ. ແຕ່ວ່າຊຸມື້ນີ້ມັນບໍ່ຄ່ອຍມີ. ໂດຍ ບໍ່ມີງົວລ້ຽງ. ນັ້ນແຫຼະ ນັ້ນແຫຼະ ເອົາໃສ່ໃນລົດ ເທໃສ່ລົດ ເທໃສ່ລົດ. ບັກພິກ ອໍ ພິກ ອໍ ແຈ່ວບໍ່? ໂອເຄ ໂອເຄ ໄດ້ຊັ້ນນະ. ພີ່ນ້ອງເອີຍ ພາບບັນຍາກາດພູເນາະ ພີ່ນ້ອງ ພູເຂົາປ່າໄມ້ ໂອ້ຍ ງາມດີຫຼໍພີ່ນ້ອງ. ວ່າຊິໃຊ້ຂາກ້ອງ ບັດຂາກ້ອງ ບັດອັນວ່າຂີ່ລົດຈັກມາ ອັນນັ້ນມັນຕົກຫຼົ່ນຊ້ຳ. ເປັນຈັ່ງໃດ? ມັນຫັກ ມັນຫັກ ກໍເລີຍໄດ້ໃຊ້ໄມ້ກັນສັ່ນພີ່ນ້ອງເອີຍ. ໂດຍ ເອົາ ນີ້ກໍໄດ້ດອກເນາະລຸງໜວດເນາະ. ໄດ້ ເຫັນ ເບິ່ງ ເຫັນ ຄັນເຫັນຂ້ອຍຄົນຫຼໍ່ໆ ພໍແລ້ວ ເນາະ. ເຫັນຄົນຫຼໍ່ໆ ແລ້ວພໍແລ້ວວ່າຊັ້ນວ່າ. ອ່ະ ພີ່ນ້ອງເນາະ ມາເດີພີ່ນ້ອງເດີ ກິນເຂົ້າກິນນ້ຳນຳກັນ. ຂີ່ລົດຈັກມາມື້ນີ້ ໜ້າແຫຼໜ້າລຳ ໜ້າຄຽດໜ້າກຳເບິດພີ່ນ້ອງເອີຍ. ຂີ່ລົດອອກມາຈາກບ້ານນ້ອງພອນ ມາພໍ້ລຸງໜວດ ທາງເຂົ້າຫັ້ນ ໄປລຸງໜວດເອີຍວ່າ ໄປລຸຍນຳຂ້ອຍບໍ່ວ່າ. ຊວນລຸງໜວດມານຳພີ່ນ້ອງເອີຍ. ຕອນແລກເພິ່ນວ່າເພິ່ນຊິເມືອສີດຢາຂ້າຫຍ້າຢູ່ທົ່ງໄຮ່ທົ່ງນາ ສີດເຂົ້າສີດນ້ຳເພິ່ນ ລຸງກໍເລີຍຊວນມານຳ ມານອນພີ້ຈັກຄືນສອງຄືນວ່າ ເງິນກໍບໍ່ໄດ້ມີເດ້ຫັ້ນນະ ມານຳໝູ່ຊື່ ບໍ່ໄດ້ເວົ້າຫຍັງຫຼາຍ ບໍ່ໄດ້ເວົ້າຫຼາຍໃຫຍ່ຫ່າງ ມີແຕ່ວ່າລ້ຽງຂ້ອຍບໍ່ ລ້ຽງຂ້ອຍບໍ່ ເພິ່ນວ່າ. ເອົາແບບຕາຍດຳໜ້າເລີຍ. ໂດຍ ລຸງກໍບອກໄວ້ເລີຍນະພີ່ນ້ອງເນາະ ຊິເອົາໃສ່ລ້ຽງ ແຕ່ລະຄູ່ແຕ່ລະຄົນຊິເອົາໃສ່ລ້ຽງ ໂດຍ. ເອົາແບບນີ້ເລີຍເນາະ. ເອົາແບບໃດ? ນີ້ເລີຍເນາະ. ເອີ ແບບນັ້ນແຫຼະ ແບບນັ້ນແຫຼະ ກິນຢູ່ປ່າຢູ່ດົງ. ເພາະວ່າບໍ່ມີຖ້ວຍມີບ່ວງ. ໂດຍ ເອົາມາຍັງຄັກແນ່ແທ້ ໄປ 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 ມາ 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 ຫັກຕົ້ນໄມ້ຕົ້ນຕອກກໍໄດ້ ປູນັ່ງກໍໄດ້ ເອົາໄປຍັງຄັກແນ່ແທ້ ກິນແລ້ວກໍແລ້ວດອກ ໃສ່ນ້ຳ ເອົານ້ຳມາຢູ່ ລຸງໜວດ. ນ້ຳຂ້ອຍເກັບ. ໂດຍ ມາ ມາ ມາເດີພີ່ນ້ອງເດີ ມາເດີ ກິນເຂົ້າກິນນ້ຳນຳກັນເນາະ. ມາ ມາ ພີ່ນ້ອງ ມາ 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 ບໍ່ໄລເອີຍ ມາເດີ ມາເດີ ດຽວ ຂໍລົງມືກ່ອນ ອະນຸຍາດລົງມືກ່ອນເດີພີ່ນ້ອງ. ດຽວ ອັນວ່ານີ້ກ່ອນ ພີ່ນ້ອງເອີຍ ເບິ່ງ. ເອົາໃຫ້ເພິ່ນນະ. ໂດຍ. ເພິ່ນກ່ອນຈະກິນນຳກັນພີ່ນ້ອງເອີຍ. ເອົາ ກິນເຂົ້ານຳລູກນຳຫຼານເຈົ້າທີ່ເຈົ້າທານ ແບບໄປນຳຂາມານຳແຂ້ງ ມາກິນເຂົ້າອັນວ່າທ່ຽງນຳກັນເນາະ ລຸງໜວດເນາະ. ໂດຍ ໂດຍ ເອົາ. ທ່ຽງຈະແມ່ນເຂົ້າຍັງຄ່ຳຢູ່ຕິ. ໂອ້ຍ ຄັນວ່າຊິອັນຈອດກິນເຂົ້າກິນນ້ຳກະຢ້ານມາບໍ່ຮອດພີ່ນ້ອງ ຢ້ານມັນຄ່ຳມັນມືດ ຢ້ານມັນອັນຕະລາຍໃນການຂັບລົດຂັບລາງນີ້ແຫຼະ. ມາ ມາພີ່ນ້ອງເດີ ມາເດີ ມາເດີພີ່ນ້ອງເດີ. ເອົາ ຈັ່ງໃດລຸງກໍຕ້ອງກາບສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນ ລະຫວ່າງໃນ ແລະກະຕ່າງປະເທດພີ່ນ້ອງເອີຍ. ມາ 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 ມາ. ຂໍອະນຸຍາດເຂົ້າຄຳໃຫຍ່ເດີພີ່ນ້ອງເດີ ຫິວເຂົ້າ. ໂດຍ ນີ້ເດີ ມານຳກັນ ມາ ມາ ແຊບໆ. ບໍ່ໄດ້ເວົ້າຫຼາຍເລື່ອງຫຼາຍລາວ ສີກຖົງຢາງຫູຊະໂລດ. ລາບແມ ມາພີ່ນ້ອງ. ໂອ້ ຟັງຄັກເລີຍ. ເຮັດບໍ່ໄດ້ນະ. ໄປເລີຍ ນ້ຳມັນເຈົ້າ. ຫື? ນ້ຳມັນເຈົ້າເບິດໄດ້ເຕີບບໍ່? ຂ້ອຍເບິດສອງຂີດ. ມັນຊິເບິດແຫຼະ ຢ່າວ່າຈະເບິດຫຼາຍເຕີບເຖາະ. ຜັກອັນນີ້ທີ່ຈິງກິນໄດ້ທັງໝົດເດ້. ຜັກອັນນີ້ມັນຊິອອກຝາດ ໆ. ຂ້ອຍບໍ່ເຄີຍກິນ. ມັນຄືກັນຊື່ໄປຈັກຕິ. ເບິ່ງ ຂໍອະນຸຍາດເດີພີ່ນ້ອງ. ໂອ້ ກິນກາງປ່າກາງດົງ ຍຸງກໍແຊວໆຢູ່ນີ້. ໂພດໂພດອກ ວ່າຊິບໍ່ຕີກໍຕີລະນີ້ ເກີນໄປເດ້ ເອົາເພິ່ນເນາະ. ເອົາເລືອດອອກເລີຍ. ບໍ່ຂ້າເພິ່ນໂຕຕາຍໄດ້ແບບນີ້. ເບິ່ງແດ່ ຕອນລຸງໜວດວຶນໆຢູ່. ມາ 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 ບໍ່ໄດ້ມາ. ນ້ຳບໍ່ໄດ້ ບໍ່ໄດ້ບໍ່ນ້ຳ. ຂ້ອຍສອງຂວດ. ຕົກຂຸມທີ່ນີ້ພຸ້ງລົງໝົດ. ຫື? ຫົວຫຍໍ້ຕະປຸດເລີຍ. ມານັ່ງພີ້ ມານັ່ງພີ້ນີ້. ມາສຸມກັນໂລດນີ້. ໂອ້ຍ ແຫ້ງແກ້ມໃໝ່ພີ່ນ້ອງເອີຍ. ເອົາເລື່ອງນຳ ບໍ່ຄ່ອຍສຸພາບປານໃດເນາະ. ເນາະພີ່ນ້ອງ. ໂອ້ ເຈົ້າໄປນັ່ງສຸພາບນີ້ກໍມີແຕ່ຕໍໄມ້. ເຫັນບ່າກໍລ້າງມືກັນກວ່າ. ຈັບໃຫ້ແດ່ລູກ ບາດນີ້ ຖອກໃຫ້ແດ່. ເຮັດກິນຄືຢາກແທ້ບໍ່? ແມ່ນບໍ່? ຄືບໍ່? ຊ່າງເວົ້າແທ້ ກິນຄືຢາກແທ້. ເຂົ້າຈົນສັ່ນເລີຍນີ້ ເຂົ້າຈົນສັ່ນ ຫິວເຂົ້າ. ໝາຍຄວາມວ່າເພິ່ນບໍ່ໄດ້ຫິວປານໃດຊັ້ນເນາະ. ຫິວຢູ່ ເຫັນວ່າ ແບບເຮົາຂັບລົດເມື່ອຍ ມັນນັ້ນປານໃດໄດ໋ລູກ. ເຈົ້າຢູ່ຂໍໂທດ. ເຈົ້າປັ້ນບໍ່ປັ້ນ ຂ້ອຍຮູ້ວ່າຂ້ອຍສັ່ນຢູ່. ຊຸມເຈົ້າຊິພ້ອມຂ້ອຍຫຼາຍເທື່ອດອກປີນີ້ນະ. ໂອ້ ຂ້ອຍຢ້ານແຕ່ເຈົ້າຊິໂລຍກ່ອນເລີຍນະ. ບໍ່ຢ້ານຕິຂ້ອຍ. ບໍ່ຢ້ານເນາະ. ເດ້ ຂ້ອຍມັກຄົນໃຈແນວນີ້ແຫຼະ. ມາເດີພີ່ນ້ອງເດີ ກິນເຂົ້ານຳກັນ. ເຮີ້ຍ ຂ້ອຍໄປຄາວດຽວໜຶ່ງເບິດແລ້ວ. ຕັກເພິ່ນໃຫ້ໜ້ອຍ ຍອມກິນ ເງິນບໍ່ຫຼາຍ. ມາ ມາພີ່ນ້ອງ ສາມໜຸ່ມມື້ນີ້ພີ່ນ້ອງເອີຍ. ໂດຍ. ເກືອບຮອດເຊໂປນທັບ. ສຸດແຫຼະພີ່ນ້ອງເອີຍມື້ນີ້. ໂອ້ຍ. ກິນເຂົ້າອີ່ມແລ້ວກໍໄປຕໍ່ ພຸ້ນແຫຼະ ໄປພໍ້ກັນເຮືອນສາວຄຳພຸ້ນແຫຼະພີ່ນ້ອງເອີຍ. ເນາະ ບໍ່ໄດ້ເນາະ. ບໍ່ໄດ້ບອກເມຍຊ້ຳບໍ່ນີ້? ຫື? ຍັງບໍ່ໄດ້ບອກເມຍບໍ່ມານີ້? ເພາະວ່າມາພໍ້ເພິ່ນຢູ່ ບ້ານນ້ອງພອນ ພີ່ນ້ອງເອີຍ ກໍເລີຍຂຶ້ນມາກັບລຸງເຮີມສອງຄົນ ຕັ້ງໃຈໄວ້ ຕັ້ງໃຈໄວ້ວ່າຂຶ້ນມາກັບລຸງເຮີມສອງຄົນເນາະລຸງເນາະ. ໂດຍ ແຕ່ມາພໍ້ລຸງຍອດກໍເລີຍຊວນຂຶ້ນມາເປັນໝູ່ນຳ ພີ່ນ້ອງ ມາຫຼາຍຄົນກໍ ລົດເປັນຫັ້ນເປັນນີ້ກໍສະບາຍ ຄືລົດລຸງເຮີມມາກໍນີ້ກໍຢາງແຕກແມ່ນບໍ່? ໂດຍ ເຮົາແລ່ນຍາມມື້ເວັນມັນຮ້ອນເນາະລຸງເນາະ. ແມ່ນ ຮ້ອນກໍບໍ່ປານໃດດອກ ອັນນີ້ລວດ ລວດ ລວດປັກ. ປ່ຽນທັງຢາງນອກຢາງໃນໄດ້ບໍ່? ປ່ຽນແຕ່ຢາງໃນຢ່າງດຽວ. ກິນພໍຮອງທ້ອງ ພີ່ນ້ອງເອີຍ. ເຈົ້າຈະກົ້ມໜ້າ ບໍ່ເປັນຫຍັງດອກ. ເຮົາກິນແຕ່ເຮົາໄປລ້ຽງງົວລ້ຽງຄວາຍ ກິນກັບທີ່ໃດ ກິນນຳເຫື່ອໄຫຼໄຄຍ້ອຍໄປນຳ ບາງເທື່ອຝົນຕົກຟ້າຮ້ອງກໍກິນຕາກຝົນ. ແຕ່ອາຈານກໍຢາກກິນຜູ້ດຽວໄປແລ້ວ. ບໍ່ໄດ້ເລີຍ ຕີກັນໄດ້ນີ້ເນາະ ຫິວເຂົ້າເລີຍນີ້. ເກັ່ງວະ ມັນເພິ່ນກໍ່ສ້າງຢູ່ນີ້ນະ. ມາ ມາ ພີ່ນ້ອງມາ ພໍ້ກັນຊ່ວງນີ້ ເພື່ອນກໍຈັ່ງເວົ້າໄດ້ບໍ່ໄດ້ເນາະ ແຮງເມື່ອຍແຮງກິນເຂົ້າແຊບ. ແມ່ນ ເຈົ້າກໍຢ່າຄຸຍຫຼາຍກວ່າ ຍັງເບິດໄວນີ້ເນາະ ຄຳໃຫຍ່ແທ້. ບອກບໍ່ທັນເດ້ຕອນນີ້. ຄົນຢູ່ພີ້ເອົາໄປພຸ້ນເຈົ້າກັນເນາະ. ກິນເຂົ້າຢູ່ດົງຢູ່ປ່າແຊບເນາະ. ໂອ້ຍ. ມັນບໍ່ໃສ່ຈານມັນກໍຄືນ້ອຍ. ແມ່ນ. ບອກໝູ່ໃຫ້ຄຸຍຫຼາຍ. ບໍ່ ມັນຕິດມາ. ເພິ່ນເນາະ. ຜັກເອົາລົງກິນ. ຮະ? ຜັກ. ມີຫຍັງກໍຊ່າງນະ ຜັກຫໍ່ຊີ້ນຄືເກົ່ານະ. ດຽວຂະຫຍ້ອຍເນາະ. ສຸດແລ້ວລຸງໂນດເດ້ມື້ນີ້. ຈັກໜ້ອຍຕໍ່ໄປບໍ່ມີເງິນບໍ່ມີລົດນີ້ກໍ ຂ້ອຍຊິພາເຈົ້ານອນປ່າ ກາງເຕັນນອນ. ເຈົ້າຢ້ານບໍ່ລຸງໂນດ? ຂ້ອຍນະ. ໂດຍ. ໂອ້ຍ ຂ້ອຍເຊື່ອວ່າເຈົ້າບໍ່ຢ້ານ. ເບິດໃນທິງມານີ້ ຂ້ອຍວ່າຂ້ອຍກັບເຈົ້າສອງຄົນນີ້ຊິບໍ່ຢ້ານ. ຖາມວ່າມີໃຜໃຈຊ່ຳຂ້ອຍເທົ່ານັ້ນແຫຼະ. ໂດຍ. ພາແລ່ນກໍຂ້ອຍນີ້ ພາບໍ່ດີແລ່ນມັນກໍ ແມ່ນ. ບໍ່ ນອນປ່ານີ້ຂ້ອຍບໍ່ຢ້ານ ຄັນແບບວ່າ ຢູ່ຮິມບ້ານ ຄັນແບບວ່າຢູ່ໃນປ່າມີພວກທາກ ທາກບໍ່ເພິ່ນເອີ້ນນະ. ທາດ ທາດ. ທາກ. ທາກຫຼືທາດນີ້ລະ. ທາກເນາະ. ໂດຍ. ຢ້ານບໍ່? ຢ້ານ ຂ້ອຍຕົວນີ້ບໍ່ໄຫວ. ອັນໂຕກິນເລືອດນະ. ຂ້ອຍລະຢ້ານຄົນໃນນອນງົວເນາະ. ລະຫວ່າງນອນໃນປ່າກັບນອນຖຽງນາຮ້າງນີ້ ຂ້ອຍບໍ່ໄດ້ກ້ານອນຖຽງນາຮ້າງນະ. ເອີ ຢ້ານຄົນເຫັນບໍ່? ມັນເປັນແບບໃດແບບໜຶ່ງເນາະ. ແກ່ນເຂົ້າດູ. ຢ່າປະປົກ ຂໍອະໄພພີ່ນ້ອງນະ. ເອີ ຍ່ອຍໆ ກໍຍ່ອຍຢູ່ນອກນີ້ເດ້. ໂດຍ ຫຼາຍເທື່ອຍົດກໍບໍ່ໄຫວຄືກັນນະເນາະ. ບໍ່ຖືວ່າ ຊິໄດ້ຕີກັນດີໆເດ້. ແຊບດີພີ່ນ້ອງເອີຍ. ເຂົ້າມາຊື້ມາໂລໜຶ່ງ. ຄາວ ຄາວພີ່ນ້ອງເອີຍ. ຄາວດຽວເບິດບໍ່? ຄາວດຽວ ກ້ຽງ. ເຂົາຊື້ເອົາຫຼາຍບໍ່ເຂົ້າຕິ? ບໍ່ຫິວບໍ່? ບໍ່ຫິວໄປນະຊິເອົາ. ຂ້ອຍໃນຕອນນັ່ງລໍເຈົ້າປ່ຽນຢາງລົດນະ ຂ້ອຍໃສ່ເຂົ້າປຸ້ນໄປລະຂ້ອຍ. ຂ້ອຍວ່າແລ້ວ ເຈົ້າພະນັນບໍ່ດີໄປທັນເຈົ້າ. ຫິວເນາະ. ມີຕັກກະແຕນພຸ້ນນະ. ທຳມະຊາດ. ກິນເຂົ້າກິນນ້ຳນຳກັນພີ່ນ້ອງເອີຍ. ຖ້າວ່າຢາກ ຢາກເທື່ອ ຢາກນະ. ເຈົ້າກິນກ່ອນຂ້ອຍເນາະ. ລາບກໍຂົມຄັກ. ເຫັນຢູ່ບໍ່ລຸງ? ເຫັນ. ເຫັນຢູ່ບໍ່? ເບິ່ງຢູ່ໜວດເຫັນບໍ່? ເຫັນນະເຮີ້ຍ. ເຫັນຢູ່. ເຫັນເນາະ ຄັກໆເນາະ. ງາມ ງາມ ບໍ່ງາມ. ເສຍ ທາງຊາວບ້ານຊາວຄຳເພິ່ນເນາະ. ໂດຍ ໂດຍ. ເພື່ອຮອດບ້ານສາວຄຳກໍໄກເຕີບແລ້ວພີ່ນ້ອງເອີຍ. ມາກັບລຸງສອງລຸງມື້ນີ້ພີ່ນ້ອງເອີຍ. ລຸງເຮີມກັບລຸງກຳລັງສຸກ. ໄປນີ້ ໄປແນ່ບໍ່? ໄປນີ້. ໄປໄດ້ບັດນີ້ຕິ ໄປໄດ້. ອໍ ກິນເຂົ້າປຸ້ນມາໄດ້ເດ້ຕິ ກັບເຂົ້າກໍເບິດໄດ້ເດ້ຕິ. ເຈົ້າລ້ຽງບໍ່ມື້ນີ້ລຸງ? ຫຶ? ລ້ຽງແຫຼະ. ໂອ້ ຂອບໃຈຫຼາຍໆເດີລຸງເດີ. ໂດຍ. ຢືມເງິນລຸງເພີ່ມໃຫ້ມານີ້. ຂ້ອຍກໍຢືມເງິນເພິ່ນຄືກັນ. ບໍ່? ໂດຍ. ຢືມເງິນແມ່ນ້ອງນີ້. ໂອ້ ມາ 3 ລ້ານ ແບ່ງກັນຄົນລະລ້ານ. ແບ່ງຄົນລະລ້ານພີ່ນ້ອງ. ເອີ ຊື້ກັບເຂົ້ານີ້ກໍ 230,000 ຂ້ອຍຍັງເຫຼືອໜ້ອຍກວ່າໝູ່ຂ້ອຍບັດນີ້. ເຈົ້າຍັງເຫຼືອຫຼາຍກວ່າຂ້ອຍບັດນີ້. ເອີ ເຕີມນ້ຳມັນໄປເດີ ຕອນເຊົ້າ. ເປັນຫຍັງ? ເຕັມຖັງເລີຍ. ເບິດແລ້ວຈັ່ງວ່າກັນໃໝ່. ໂດຍ. ເຕັມຖັງແສນປາຍ. ໂທໃຫ້ເມຍຂາຍງົວຂາຍຄວາຍຢູ່ບ້ານພຸ້ນແຫຼະ. ຄຳໜຶ່ງຄົນຄຳ. ໂດຍ. ຂົມຄັກອີ່ຫຼີ. ແຊບອີ່ຫຼີພີ່ນ້ອງເອີຍ. ໃຜວ່າແນວໃດກໍຢ່າ ເມື່ອຍ ກິນເຂົ້າຈັ່ງໃດກິນແຊບມື້ນີ້. ຂ້ອຍເພິ່ນຖອດເສື້ອຂຶ້ນມາພຸ້ນ ຮ້ອນແຮງ. ເອີ ຂ້ອຍລືມຖອດເສື້ອ. ມາພີ່ນ້ອງມາ. ຫິວແຮງບໍ່? ໂອ້ ຍຸງ ບໍ່ໄດ້ປ່ອຍເດ້. ເອົ້າ ບໍ່ຂ້າເພິ່ນໂຕຕາຍເດ້ ຈະເວົ້າຍຸງນີ້ໄດ໋ ຂ້ອຍເວົ້າອີ່ຫຼີໄດ໋. ເອີຍ ເອົ້າ ຍຸງລາຍ ໄຂ້ເລືອດອອກຕາຍເດ້. ບັນຫາຊິກັບລົດຂຶ້ນຊິເຮັດຈັ່ງໃດ? ເອີ ຄ່ອຍລົງເບິດເລີຍ. ຕອນແລກຂ້ອຍຄິດວ່າມັນໂຕນລົງພີ້ກໍໄດ້ແລ້ວ ບໍ່ແມ່ນ. ຜູ້ແຮງຍຸງລົດຂຶ້ນນີ້ບັດນີ້. ເຈົ້າໄດ້ໃຫ້ຂ້ອຍລົງນີ້. ຂ້ອຍກໍບອກວ່າຈອດເທິງພຸ້ນ ເຈົ້າກໍວ່າຢ້ານລົດຮ້ອນ ກໍຍ້ອນວ່າຮັກວ່າແພງມານີ້ແຫຼະ. ດີມາກ ຮ້ອນແດດມັນງ່າຍນະ ຍັງໄປຈອດລົດຕາກແດດຢູ່ກໍຄືວ່າໂພດເນາະ. ແມ່ນລູກ ໃຫ້ ຜູ້ຫຼາຍເລີຍ ເຕັ້ນໂຄກໄປພຸ້ນ. ມີຫຼາຍບໍ່? ນີ້ເຂົາເອີ້ນແຕນຫຍັງ ໃຫ້ແຕນສູດບໍ່? ແຕນສູດນີ້ເນາະ. ແຕນສູດ. ແມ່ນໆ ເພິ່ນເອົາເປັນກະທູນຳແຫຼະ ຕຳຫຼວດກະ ຖຽງເພິ່ນກໍບໍ່ໄດ້ອີກແລ້ວເນາະ. ແມ່ນ ເພິ່ນສອງຄົນສາມຄົນ ເຈົ້າຂອງຍັງຂັດເພິ່ນຢູ່. ເອົ້າ ເປັນຄັ້ງແລກເດ້ພີ່ນ້ອງເອີຍ ທີ່ທີມງານຂີ່ລົດຈັກມາ ຂີ່ລົດຈັກມາຮອດເຊໂປນ. ແມ່ນ. ແຕ່ກີ້ບໍ່ໄດ້ຂີ່ບໍ່ແຕ່ກີ້? ບໍ່. ລຸ້ນບຸກເບີກເລີຍລຸງ. ລຸ້ນບຸກເບີກຍັງບໍ່ໄດ້ມາຮອດພີ້ ລຸ້ນບຸກເບີກກີ້ນະ. ຖືວ່າ 230 ປາຍຫຼັກ ມາຮອດເມືອງເຊໂປນ ຄັນໄປຮອດພຸ້ນ ບ້ານດົງ ບ້ານຫຍັງພຸ້ນນະ 370 380 ປະມານນັ້ນ. ບໍ່ແມ່ນ 280 ຄັນຮອດຊາຍແດນນະ 315 ຫຼັກ. ມັນກໍຕ້ອງໄປທົ່ວຢູ່ແລ້ວລຸງ ເພາະວ່າເຂດຢູ່ໄອ້ບ້ານສະກີກະສ່ຳຊາຍແດນນະຮະ. ໂດຍ. ເອົາ ພີ່ນ້ອງເອີຍ ຢ້ານມັນຄ່ຳມັນແດງເນາະ ມີແຕ່ວ່າເຮົາເອົາກັບລົດຂຶ້ນກ່ອນ ບາດນີ້ຊິເອົາຂຶ້ນແນວໃດບາດນີ້ນະ. ດຽວ ຢ່າຟ້າວກ່ອນ ໃສ່ຖົງມືກ່ອນ ຟ້າວກິນຟ້າວແລ້ວຟ້າວໄປ ພີ່ນ້ອງເອີຍ. ເຮັດຫຍັງກໍລວດເລັວທັນໃຈແດ່ນະ ເພາະວ່າເຮົາຂີ່ລົດຈັກໄປ. ຮະ? ລຸງໜວດນະ ບໍ່ມີ ບໍ່ມີ ລາວບໍ່ໄດ້ໃສ່ເດ້ ລາວບໍ່ມີ ຕ້ອງເຂົ້າໃຈກັນໃຫ້ຄັກແນ່ເດ້ ບໍ່ມີ ບໍ່ແມ່ນວ່າບໍ່ຢາກໃສ່. ໝວກກັນນັອກຍັງໃຄເດ້ ອັນບໍ່ມີເງິນຫັ້ນຕິ. ເອີ ຕົວນັ້ນໄດ້ສຳຄັນ. ແຕ່ວ່າ ຄົນເຮົາຊຸມື້ນີ້ຢູ່ໄດ້ດ້ວຍຫາຍໃຈເດ້ພີ່ນ້ອງເອີຍ ຊິບອກໄດ້. ດຶກພີ່ນ້ອງ. ຄັນບໍ່ຫາຍໃຈນີ້ແມ່ນຢູ່ບໍ່ໄດ້ເດ້ພີ່ນ້ອງເອີຍ ຕາຍໂລດໄດ໋. ບໍ່ມີເງິນນີ້ຍັງທຳພໍສ່ຳໜຶ່ງ ຄັນບໍ່ມີລົມຫາຍໃຈໃຫ້ມັນຕາຍໂລດໄດ໋. ແມ່ນບໍ່ລຸງໜວດເຈົ້າວ່າ? ຫັ້ນ ຂ້ອຍເວົ້າຄວາມຈິງໄດ໋. ບາງຄົນວ່າຂ້ອຍຢູ່ໄດ້ດ້ວຍເງິນ ໂອ້ຍ ເຈົ້າຊິມີໝື່ນລ້ານແສນລ້ານກໍຕາມ ຄັນເຈົ້າບໍ່ມີລົມຫາຍໃຈນະ ຕາຍຄືເກົ່າ. ຫາທາງຂຶ້ນກ່ອນຄັບ. ບໍ່ໄດ້ສະອອນຫຍັງດອກລຸງໜວດເອີຍ. ເບິ່ງແດ່ວິວພີ່ນ້ອງເອີຍ ພູຜາປ່າໄມ້ ຈະແມ່ນງາມຄັກອີ່ຫຼີ. ໂອ້ ຢ່າລືມເດ້ ພາເບີບຸ້ງ ພາເບີແບັງເຮົາໄດ໋. ມາກາງປ່າກາງດົງຊີ້ກໍ ມັນຊ່າງຄືບໍ່ມີເຫັດປວກເດ້ເນາະ. ເຈົ້າກິນແລ້ວບໍ່ ເອັມຮ້ອຍລູກ? ຍັງຫັ້ນແຫຼ້ວ. ເອົານີ້ ເອົາມາແມ່. ໂອ້ຍເນາະ ໂດຍໆ ຂອບໃຈຫຼາຍໆ. ໂດຍ ໂອ້ ຕົກຂີ້ດິນເດ້ເບິ່ງນີ້. ໂອ້ ລົດຂ້ອຍໂພ້ງກຸນ ໃສ່ເບິ່ງ ກະຕຸກນ້ຳ ຈັບຢູ່ ຈັບຢູ່ ຫົວຢຸດໂທຢູ່. ພີ່ນ້ອງເອີຍ ເຂົ້າໃນໂຄສະນາກໍໄດ້ເນາະ. ອັນນີ້ໂລດ ເບິ່ງເທື່ອໃດໂລດ ໄປສະໜັບສະໜູນແຕ່ລາຍການອັນວ່າ ໄອ້ໜຸ່ມກັນໄຊຕະຫຼອດເລີຍ. ເຂົ້ານີ້ ໄດ້ໂຫນກະແສຍາມໃດໂລດ ມີແຕ່ເອັມຮ້ອຍ ກໍແຕ່ວ່າກໍມັກເບິ່ງນະພີ່ນ້ອງເອີຍ. ອ້າຍລາວ ໂອ້ ຄັກອີ່ຫຼີ ມັກພີ່ນ້ອງ. ອ້າຍ ແຊບແທ້ເດ້ເນາະພີ່ນ້ອງເນາະ. ກິນໄວ້ເດ້ ຫາທາງເອົາລົດຂຶ້ນ. ໂອ້ຍ ແຊບເດ້ໄອ້ໜຸ່ມເອີຍ. ເນາະພີ່ນ້ອງເນາະ ພູຜາພີ່ນ້ອງເນາະ ທຳມະຊາດ ຂີ່ລົດຈັກມາກໍໄດ້ວິວບັນຍາກາດອີກແບບໜຶ່ງເນາະ. ເອົາ ບໍ່ໄດ້ ເຈົ້າເຮັດໄດ້ບັດນີ້ ເຈົ້າຂຶ້ນໄດ້. ນີ້ນະ ເຈົ້າບັດໃຫ້ຂ້ອຍລົງມາພີ້ອີກ. ພັງເທົ່ານີ້ລະ. ໄດ້ຢູ່ ໄດ້ຢູ່ ອີ່ມແລ້ວ. ເອົາ ເຮັດແນວໃດບັດນີ້? ບໍ່ຕ້ອງບືນປານນັ້ນກໍໄດ້ດອກ ເຈົ້າກໍໄດ້. ມັນບໍ່ໄດ້ບໍ່? ບໍ່ ກັບລົດ ກັບລົດໄດ້ບໍ່ລຸງໜວດ? ກັບເລີຍ. ກັບໄດ້. ເອົ້າ ຄືຊິກັບບໍ່ໄດ້. ໂດຍ ຂ້ອຍຢ້ານລົດຕີນຮົ່ວ ລົງເລື່ອງ. ໄດ້ຫຼາຍເທື່ອແລ້ວ. ໄອ້ບິດອີກ ຂຶ້ນອີກ ຂຶ້ນອີກ ມັນຫັກບໍ່ໄດ້. ມາ ນ້ຳເປັບຊີເຮຍເບິດ. ຄົນບໍ່ຄົນ ໄປບໍ່ໄດ້ເນາະ. ເອົາບໍ່ໄດ້ ຈັບໃຫ້ຂ້ອຍເບິ່ງດູ. ເນາະ ຄືມາຍາກມາຊ້າແທ້ເຫີ ເບິ່ງ. ໃສ່ແມ່ໝວກນະ ໝວກຕົກເລີຍ. ຕົກກະຕິດດິນອີກເລີຍເນາະ. ຂາຕັ້ງກ້ອງຂ້ອຍໄປມື້ໜຶ່ງກໍຫັກເລີຍຂອງຂ້ອຍ. ຂາກ້ອງກໍຫັກເລີຍນະ ຕົກຂາກ້ອງຫະ. ບໍ່ໄລ່ກໍຖິ້ມອັນໜຶ່ງມື້ນະເນາະ. ແມ່ນ. ອັນນີ້ກໍຊິໄດ້ຖິ້ມແລ້ວພີ່ນ້ອງເອີຍ. ມາ ຫາກຸນແຈກ່ອນ. ເກີດຂ້ອຍຄືສັນຍານວ່າເກີດຂາດບໍ່ວະ? ໂອ້ຍ ມີແຕ່ແນວເປັນເນາະ. ໂອ້ຍ ບໍ່ໄດ້. ໄດ້ບໍ່? ໂອ້ຍ ໄມ້ ໂດຍ ເອົາ ຈັ່ງໃດກໍພີ່ນ້ອງເອີຍເນາະ ສຳລັບຄລິບນີ້ກໍຕ້ອງຂໍຕົວເດີນທາງຕໍ່ກ່ອນພີ່ນ້ອງເນາະ ມັນສະທ້ອນແສງບໍ່ ບໍ່ໄດ້ ໂດຍ ມານຳກັນສາມຄົນ ມີລຸງໜວດ ລຸງເຮີມ ແລ້ວກໍບ່າວໄລ ພີ່ນ້ອງເນາະ ຂີ່ລົດຈັກມານຳກັນສາມຄັນ. ເອົາ ພົບພໍ້ກັນພຸ້ນແຫຼະ ເຮືອນສາວຄຳເນາະ ພີ່ນ້ອງເນາະ. ເອົາ ສະບາຍດີເດີພີ່ນ້ອງເດີ.